ພາສາອັງກິດໄດ້ເກັ່ງ ມີຫຼາຍພາກສ່ວນ ຫຼາຍປັດໄຈ ໜຶ່ງໃນນັ້ນ ການຮູ້ phrasal verb ຫຼາຍ ມັນຈະຊ່ວຍໃຫ້ເຮົາເວົ້າພາສາອັງກິດໄດ້ແບບທຳມະຊາດ ເຮົາເວົ້າແບບ spontaneously speaking ແລ້ວກໍ feel naturally. ສະນັ້ນຢູ່ໃນເລັກເຈີນີ້ເນາະ ອາຈານຈະມາແຊ phrasal verb ທີ່ເຮົາມັກໃຊ້ເລື້ອຍໆ ແລ້ວກໍເປັນ phrasal verb ທີ່ໄດ້ ຖ້າຜູ້ໃດຫາກສົນໃຈການຮຽນ phrasal verb ໂດຍທີ່ຄົນ native speaker ເຂົາມັກເວົ້າ ແລະ ເຂົາມັກໃຊ້ ເມື່ອເວລາເຮົາເບິ່ງໜັງ ຟັງເພງ ຫຼືເວົ້າໃນເລັກເຈີຕ່າງໆ ເຂົາມັກໃຊ້ phrasal verb ເປັນສ່ວນໃຫຍ່ ເພາະວ່າເຂົາເປັນ native speaker. ສະນັ້ນເຮົາຮຽນຮູ້ສິ່ງທີ່ເຂົາເຈົ້າເວົ້າ phrasal verb ຈະເປັນການດີ ແລະ ເຮົາລົມເຂົາ ຖ້າເຮົາໃຊ້ phrasal verb ຢູ່ໃນ conversation ຂອງພວກເຮົາ ຢູ່ໃນ speaking ຂອງເຮົາ ຈະເປັນການຊ່ວຍໃຫ້ເຂົາເຂົ້າໃຈເຮົາວ່າ ເຮົາເວົ້າພາສາອັງກິດໄດ້ໃນລະດັບທີ່ສູງ. ສະນັ້ນຢູ່ໃນຄລິບວິດີໂອນີ້ ອາຈານຢາກໃຫ້ທຸກຄົນມາຮຽນຮູ້ການໃຊ້ phrasal verb ຢູ່ໃນ conversation ຂອງພວກເຮົາ. ຖ້າຜູ້ໃດຫາກສົນໃຈຢາກຮຽນເພີ່ມເຕີມໃນການໃຊ້ phrasal verb ຫຼື idiom ຢູ່ໃນຊ່ອງທາງຂອງຂ້າພະເຈົ້າ, ຂ້າພະເຈົ້າຍິນດີຈະແບ່ງປັນປະສົບການທີ່ຂ້າພະເຈົ້າເຄີຍສອນ ແລະ ກໍໄດ້ຮຽນຜ່ານມາຢ່າງເປີດອົກເນາະ ໃຫ້ທຸກຄົນເຂົ້າໃຈ ແລະ ນຳໃຊ້ໄດ້ຢ່າງຖືກຕ້ອງຕາມຫຼັກ grammar ແລະ speaking way ແບບ spontaneously speaking ເນາະ. ຄືຢູ່ໃນນີ້ມີຢູ່ຫ້າ phrasal verb ທີ່ອາຈານຈະແຊໃຫ້ເຮົາຮູ້ ຄືທີໜຶ່ງແມ່ນ give up, give up ຄື stop doing something. I try to give up smoking ຫຼືວ່າ at the end I can give up smoking ຫຼືວ່າ I give up smoking ເສີຍໆກໍໄດ້ ຄືຂ້ອຍຢຸດ ຄວາມໝາຍຄຳວ່າຢຸດ ຫຼືວ່າຢຸດການສູບຢາ. ຂໍ້ທີສອງ get through ຫຼື get through, get through ໃນທີ່ນີ້ຄື you can reach. For example, I try to get through my friend, I try to get through my mother. ພະຍາຍາມຕິດຕໍ່ ຂ້ອຍພະຍາຍາມຕິດຕໍ່ຫາແມ່ ຫຼືວ່າຫາຄົນໃດຄົນໜຶ່ງ. Get through contact, I try to get through ຂ້ອຍພະຍາຍາມຕິດຕໍ່. I try to contact to my friend, that's fine. ເປັນຄຳສັບ ເຊິ່ງບໍ່ແມ່ນ phrasal verb ກໍໄດ້ ຫຼືຈະໃຊ້ວ່າ I try to get through my friend at the weekend ເຊັ່ນເຫຼົ່ານີ້ເປັນຕົ້ນເນາະ. ຂໍ້ທີສາມ pick up. ສຳລັບ pick up ມີຫຼາຍຄວາມໝາຍ ໜຶ່ງໃນນັ້ນກໍ pick up ມີຄວາມໝາຍວ່າ choose ເລືອກ. Pick up ທີສອງມີຄວາມໝາຍວ່າ ຮຽນແບບບໍ່ເປັນທາງການ. ຄວາມໝາຍທີສາມຄື buy. ສະນັ້ນຢູ່ໃນນີ້ອາຈານຈະຂໍເລືອກເອົາຄຳວ່າ pick up ໃນທີ່ນີ້ແປວ່າເລືອກ. ມັນມີຄວາມໝາຍວ່າເອົາ ເລືອກເອົາ. I try to pick up something from the market, but I can't until 1 hour, until 1 o'clock, for example. ຕໍ່ມາ bring up ໃນທີ່ນີ້ກໍມີຫຼາຍຄວາມໝາຍຂອງ bring up ນຳມາກໍແມ່ນ ຫຼືວ່າສຶກສາກໍແມ່ນ ຫຼືວ່ານຳສະເໜີກໍແມ່ນ ຫຼືວ່າ Raise up ຫຼືວ່າ raise somebody to grow up with you ມີຫຼາຍຄວາມໝາຍ. ໃນທີ່ນີ້ອາຈານຊິຍົກຕົວຢ່າງວ່າ bring up ມີຄວາມໝາຍວ່າ raise. I want to bring up my children to grow in a very good environment. ຂ້ອຍພະຍາຍາມຢາກລ້ຽງລູກໃຫ້ເຕີບໂຕຢູ່ໃນສະພາບແວດລ້ອມທີ່ດີ. ສຸດທ້າຍ go off, go off, go off ໃນທີ່ນີ້ຄວາມໝາຍເທົ່າກັບ explode ລະເບີດອອກມາ, explode ລະເບີດອອກມາ. For example ຕົວຢ່າງ Don't get into the grenade on the ground. ຢ່າເຂົ້າໄປໃກ້ລະເບີດ grenade ລະເບີດເນາະ. It will explode as soon as when you get into. ມັນຈະລະເບີດໃນທັນທີເມື່ອເຈົ້າເຂົ້າໄປໃກ້. Explode ເນາະ, explode ແປວ່າລະເບີດ. ສະນັ້ນ ການຮຽນ expression phrasal verb ນີ້ກໍເປັນການດີ, ມັນຈະຊ່ວຍໃຫ້ເຮົາເຂົ້າໃຈການເວົ້າຂອງຄົນ native speaker.